ພີ່ນ້ອງ ລາວຍ່າງ ລາວມັກຍ່າງ ມັກຍ່າງໄປບ້ານດົງພຸງດົງພິງ. ທຳມະດາແລ້ວເນາະ ຊີວິດຕ້ອງຫາຢູ່ຫາກິນເນາະ ອ້າຍສິງ. ຄັນບໍ່ຫາບໍ່ໄດ້ກິນເນາະ ຄັນບໍ່ຫາພັດວ່າບໍ່ໄດ້ກິນ. ຄັນບໍ່ຫາບໍ່ໄດ້ກິນ. ບ່າວແອນກໍບໍ່ຢູ່ແລ້ວເດ້ ດຽວນີ້ລາວໄປວຽກແລ້ວລະ. ຄືບໍ່ເຫັນບ່າວແອນແລ້ວດຽວນີ້. ກໍຊິ ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ກາບທັກທາຍສະບາຍດີເດີພີ່ນ້ອງເນາະ. ມື້ນີ້ບ່າວໂອລິກໍມາແວ່ອ້າຍສິງພີ່ນ້ອງເອີຍເນາະ. ລາວຢູ່ເຮືອນພໍດີ ແວ່ລົງມາພັດລາວຢູ່ເຮືອນພໍດີເລີຍພີ່ນ້ອງເອີຍເນາະ. ລາວບໍ່ໄດ້ໄປໃສ. ດຽວຈັກເຂົ້າ ລາວເຂົ້າໄດ້ຈັ່ງໃດພີ່ນ້ອງເອີຍ ອ້າຍສິງເນາະ. ເຂົ້າໄດ້ຈັ່ງໃດ ອ້າຍສິງ ເຈົ້າມາຍ່ວງເອົານ້ຳບໍ່? ຈະປີນເຂົ້າບໍ່? ໄຂໄດ້ຢູ່ບໍ່ນະ? ເພິ່ນຕັດໄດ້ແລ້ວເນາະ. ແປນດີອີ່ຫຼີເຮືອນອ້າຍສິງນີ້ພີ່ນ້ອງເອີຍ ມີຕົ້ນໄມ້ຕົ້ນຕອກ. ໂອ້ ເພິ່ນລັອກໄວ້ເດ້. ອ້າຍສິງເຂົ້າແລ້ວລະອອກບໍ່ໄດ້ ບາດນີ້ ອອກບໍ່ໄດ້ບໍ່ອ້າຍສິງ? ຈະອອກທາງໃດ? ທາງຫຼັງບ້ານບໍ່? ໄດ້ຈີ່ລໍບໍ່ນະ? ມັນຍັງມີຈີ່ລໍຢູ່ຍາມນີ້ກະເນາະ. ໃຜຖາງຫຍ້າເຈົ້າບໍ່? ຖາງຫຍ້າ ລາວມາຖາງຫຍ້າພີ່ນ້ອງເອີຍ ບ່າວສິງ. ເຈົ້ານອນຢູ່ໃສດຽວນີ້ບ່າວສິງ? ນອນຢູ່ຕູບນຳພຸ້ນບໍ່? ໂອ້ຍ ຂ້ອຍນອນເລີຍ. ຍ່າງໄປຢ່າງດຽວບໍ່? ໂອ້ ລາວບໍ່ນອນພີ່ນ້ອງເນາະ ລາວຄົນຂັນແຮງແລ້ວລາວບໍ່ນອນ. ເຈົ້າຄົນຫັນແຮງໃຫ້ບໍ່ນອນກໍໄດ້. ພາຍຖົງຫຍັງນະບ່າວສິງ? ໂອ້ ຖົງນ້ຳກິນນະ. ໂອ້ ແບບວ່າຄັນຄິດຢາກນອນແລ້ວ ເຈົ້າໄປນອນຫັ້ນບໍ່? ມັນແດດຮ້ອນແລ້ວຈັ່ງໄປນອນ. ແດດຮ້ອນຈັ່ງໄປນອນພີ່ນ້ອງເອີຍ. ເຈົ້າບໍ່ອາບນ້ຳຈັກມື້ແລ້ວ? ເຈົ້າບໍ່ອາບນ້ຳນະ ເດືອນໜຶ່ງແລ້ວບໍ່? ມັນໜາວພຸ້ນ. 3 ເດືອນແລ້ວບໍ່? ຮອດບໍ່ 3 ເດືອນ? 3 ເດືອນປາຍ. 3 ເດືອນປາຍລະ. ປ້າ ອ້າຍສິງບໍ່ອາບນ້ຳ 3 ເດືອນປາຍແລ້ວພີ່ນ້ອງເອີຍ. ຖືວ່າລາວທົນໄດ້ອີ່ຫຼີເດ້ ອ້າຍສິງ ທົນໄດ້ອີ່ຫຼີ. ວ່າທົນໄດ້ອີ່ຫຼີ ອ້າຍສິງ 3 ເດືອນກວ່າລາວບໍ່ໄດ້ອາບນ້ຳອາບໃນເລີຍພີ່ນ້ອງເອີຍ. ເຂົ້າບໍ່ໄດ້ບ່າວໂອລິນະພີ່ນ້ອງເອີຍ ເຂົ້າບໍ່ໄດ້. ເຈົ້າອອກແລ້ວອອກທາງສວນພຸ້ນບໍ່? ປີນອອກເນາະ ປີນອອກປີນເຂົ້າ. ອ້າຍສິງຕ້ອງປີນບ້ານເຂົາພີ່ນ້ອງເອີຍ. ທີ່ແທ້ເດ້ ລາວມາຍ່ວງເອົານ້ຳໄປກິນລາວນະ. ລັອກໄວ້ ແລ້ວກໍອ້າຍສິງກໍປີນເຂົ້າພີ່ນ້ອງເນາະ. ອ້າຍສິງບໍ່ພັນຕົ້ນໄມ້. ອອກພີ່ນ້ອງເອີຍ. ເພິ່ນເດ້ ເອົ້າ ເພິ່ນຊາວນາໄດ໋ນີ້. ນີ້ເດ້ ແປນຂະໜາດບາດນີ້ ລົດດຸດ ເພິ່ນດຸດເບິດແລ້ວ. ເຊົາແລ້ວບໍ່ກັບຜູ້ສາວນະ? ຍັງບໍ່ເຊົາ. ກິນເຂົ້າກັບຫຍັງມື້ນີ້ນະ? ເຈົ້າຍ່າຢາກກັບມາຢູ່ຫຼືບໍ່ເຮືອນນະ? ລົງມາຖາມຍ່າ ລົງມາຖາມຍ່າ ຊິມາຢູ່ບໍ່ບາດນີ້? ລາວຊິມາຢູ່ເຮືອນໄດ້ບາດນີ້ພີ່ນ້ອງເອີຍ ລາວເວົ້າ ລາວຢູ່ບໍ່ເປັນປົກກະຕິປານໃດພີ່ນ້ອງເອີຍເນາະ. ລາວມັກໄປຫາຢູ່ຫາກິນໄປເລີຍນະ ໄປຫາຢູ່ຫາກິນໄປທົ່ວທີບ. ທີດຽວ ຢູທູບບໍ່ໄດ້ເຂົ້າມາຖ່າຍເຈົ້າບໍ່? ບ່າວແສນບໍ່ເຂົ້າມາ? ເມື່ອວານນີ້ບ່າວແສນເຂົ້າມາລະວ່າພີ່ນ້ອງ. ເຮືອນກໍໄດ້ ດິນກໍໄດ້ພີ່ນ້ອງເອີຍ ນຳສ້າງກໍໄດ້. ໂອ້ ໝາກມ່ວງເຈົ້າເປັນດອກລະໄດ໋ຫາຊິງ ເປັນໄວອີ່ຫຼີເນາະ. ເປັນເລີຍ ໝາກມ່ວງເຈົ້າເປັນໄວອີ່ຫຼີ. ເຈົ້າບໍ່ໜາວບໍ່? ເຈົ້າຍ່າງໄປແຕ່ລະມື້ນະ ກາງຄືນ? ບໍ່ຄ່ອຍໜາວເລີຍ. ກາງຄືນກໍຍ່າງໄປບໍ່? ໄປຮອດໃສ ເຈົ້າໄປໄກສຸດນະ? ຕໍ່ແຖວຫ້ອງ ແຖວຫ້ອງ. ຮອດບໍ່ບ້ານດົງພຸງດົງພິງ ພວກເຈົ້າຍ່າງ ຫຼືເຈົ້າບໍ່ໄດ້ໄປທາງນັ້ນ? ໄປເລີຍ. ຫາຈິຫຼໍ່ບໍ່? ລາວຍ່າງ ລາວມັກຍ່າງ ມັກຍ່າງໄປບ້ານດົງພຸງດົງພິງ. ທຳມະດາແລ້ວເນາະ ຊີວິດຕ້ອງຫາຢູ່ຫາກິນເນາະ ອ້າຍສິງ. ຄັນບໍ່ຫາບໍ່ໄດ້ກິນເນາະ ຄັນບໍ່ຫາພັດວ່າບໍ່ໄດ້ກິນ. ຄັນບໍ່ຫາບໍ່ໄດ້ກິນ. ບ່າວແອນກໍບໍ່ຢູ່ແລ້ວເດ້ ດຽວນີ້ລາວໄປວຽກແລ້ວລະ. ຄືບໍ່ເຫັນບ່າວແອນແລ້ວດຽວນີ້. ກໍຊິ ກໍເລີຍແບບອັນນັ້ນນະ. ໜ້າສົງສານພີ່ນ້ອງ ບ່າວສິງດຽວນີ້ເບິດທາງໄປແລ້ວ. ມັນຈິຫຼໍ່ ມັນຫ່ວງລະ ມັນບໍ່ມີຈິຫຼໍ່ແລ້ວຄູ່ມື້ນີ້ເນາະ. ມັນອອກຕາຍເບິດແລ້ວເນາະ ເລີຍບໍ່ມີຈິຫຼໍ່ບັດນີ້ເນາະ. ໄດ້ຢູ່ບໍ່ ເຈົ້າໄປຂຸດນະ? ພໍໄດ້ຢູ່ເດ້. ແລ້ວເຈົ້າເອົາໄປຂາຍບໍ່ ຫຼືໄປກິນ? ໄປສົ່ງໃຫ້ເຂົາ. ສົ່ງໃຫ້ຜູ້ສາວບໍ່? ສົ່ງໃຫ້ເຂົາ ເອົາໜຽວຢາສູບ. ໂອ້ ເຈົ້າໄປຕິດໜຽວຢາສູບ. ມື້ນີ້ກໍໄດ້ສາມສີ່ຫ້າໂຕແລ້ວ. ຈັກໂຕຈັ່ງພໍຊອງໜຶ່ງນະ? 50 ໂຕແລ້ວ. 50 ໂຕ 50 ໂຕຕໍ່ຊອງໜຶ່ງ ພີ່ນ້ອງເອີຍເນາະ. ອ້າຍສິງລາວມາຍ່ວງເອົານ້ຳມາ ແລ້ວພໍດີເຫັນອ້າຍສິງຍ່ວງເອົານ້ຳເລີຍ ມາເບິ່ງເຮືອນລາວພັດ. ເດີພີ່ນ້ອງ ໜ້າສົງສານອ້າຍສິງ ບໍ່ມີທີ່ໄປຕອນນີ້ພີ່ນ້ອງ. ນອນກໍບໍ່ໄດ້ນອນເນາະເຈົ້າເນາະ. ບໍ່ໄດ້ນອນ. ບໍ່ໄດ້ນອນ. ແມ່ນ. ບໍ່ເຄີຍນອນບໍ່? ບໍ່ເຄີຍນອນ. ບໍ່ເຄີຍນອນຈັກເທື່ອ. ປາດ ແຕ່ອ້າຍສິງບໍ່ເຄີຍນອນຈັກເທື່ອພີ່ນ້ອງເອີຍ. ແຕ່ເຫິງແລ້ວເນາະ ເຈົ້າບໍ່ໄດ້ນອນເນາະ. ອ້າຍສິງບໍ່ໄດ້ນອນແຕ່ເຫິງແລ້ວພີ່ນ້ອງເອີຍ. ບໍ່ຄິດຊິກັບມານອນເຮືອນເລີຍບໍ່? ບາງມື້ກໍມາບໍ່? ມາຢາມເນາະ. ບາງມື້ກໍມາຢາມເຮືອນຢາມຊານເນາະ. ນັ່ງສະຫງອກສະແຫງກຢູ່ພີ່ນ້ອງເອີຍເນາະ. ຕົ້ນກ້ວຍຕົ້ນຫຍັງເລີ່ມໃຫຍ່ແລ້ວເດ້ນີ້. ຕົ້ນກໍໄຜ່ກໍຫຍັງ ແລ້ວກະຕົ້ນມ່ວງເລີ່ມເປັນດອກລະນະພີ່ນ້ອງ. ຖືວ່າພັດທະນາດີ ເຮືອນບ່າວສິງນີ້. ບໍ່ຍອມນອນພີ່ນ້ອງ. ອ້າຍສິງບໍ່ຍອມນອນເລີຍ. ອັນເດ ຊ່ຳນີ້ແຫຼະຊີວິດລາວພີ່ນ້ອງເອີຍເນາະ. ນ້ຳບໍ່ໄດ້ອາບ 3 ເດືອນປາຍລະ. ເຮົາກໍບໍ່ໄດ້ເຂົ້າໄປດອກພີ່ນ້ອງເອີຍ. ເຮືອນຊານລາວ ລານແປນລາວ. ໄປພີ່ນ້ອງ ດຽວອອກກ່ອນ. ໄປກ່ອນເດີບ່າວສິງ. ເຈົ້າ ເບິ່ງ ຂ້ອຍອອກໄປນັ້ນກ່ອນ. ນີ້ເດ້ພີ່ນ້ອງ ອອກປາບ່າວສິງແລ້ວພີ່ນ້ອງເອີຍເນາະ. ເຮົາເຂົ້າໄປນຳລາວບໍ່ໄດ້ ລາວປີນເຂົ້າ ລາວຈະເຂົ້າລາວກໍປີນເຂົ້າ ອ້າຍສິງ. ບໍ່ເຂົ້າໃຈລາວຄືກັນ ເປັນຫຍັງລາວຈະບໍ່ຢູ່ເຮືອນຢູ່ຊານ. ຢ່າລາວພີ່ນ້ອງເນາະ ລາວເລືອກເອງຊີວິດຂອງລາວ ໂທດໃຜບໍ່ໄດ້. ເຮັດໃຫ້ແລ້ວບັດບໍ່ດູແລເອົາ ຜູ້ໃຫຍ່ເຮັດໃຫ້ກໍເຫັນໜ້າເຫັນໃຈເພິ່ນຢູ່ ເພິ່ນຢາກຊ່ອຍ ບັດສຸດທ້າຍແລ້ວລາວເລືອກເອງ. ນີ້ປະຕູລາວຢູ່ຫັ້ນ. ເອົ້າ ບາດນີ້ ສຳລັບຄລິບນີ້ ບ່າວລິຊິໄດ້ຂໍໂຕກ່ອນພີ່ນ້ອງເອີຍເນາະ. ຝາກກົດໄລກົດຕິດຕາມຄືເກົ່າເດີພີ່ນ້ອງເດີ. ສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງ.